ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເດີ. ເອົ້າ ຄລິບນີ້ກໍຈະບໍ່ຍາວປານໃດເນາະ ຂ້ອຍ ສາວຊີເອງຈະມາຕອບເມັ້ນນີ້ເນາະ ເມັ້ນທີ່ວ່າ ມີເມັ້ນອັນໜຶ່ງເນາະ ທີ່ເພິ່ນເມັ້ນເອົາມາ ບໍ່ຮູ້ວ່າເພິ່ນຈະສື່ເຖິງແບບວ່າໃຫ້ສາວຊີຝາກໃຫ້ຄິດເນາະ. ດຽວສາວຊີຈະອ່ານສູ່ຟັງເນາະ ເພາະວ່າ FC ຝັ່ງໄທກໍອາດຈະ ບາງຄົນກໍຈະອ່ານບໍ່ອອກເນາະ ແຕ່ວ່າຂະໜາດສາວຊີເປັນຄົນລາວນຳກັນແດ່ ຈົນຕ້ອງພະຍາຍາມອ່ານນະ ບາງເທື່ອແບບອີ່ຫຍັງພະຍັນຊະນະມັນ ຫຼືອີ່ຫຍັງມັນບໍ່ຕົງກັນນະ ທຸກຄົນພິມນັ້ນເນາະ ເພິ່ນເມັ້ນອອກມາ ຄືແບບວ່າໃນສະໄຕທີ່ແບບວ່າສາວຊີມາທຳງານເນາະ ມາທຳງານທີ່ປະເທດໄທນີ້ນະ ເຫັນສິ່ງຕ່າງໆເນາະ ແບບວ່າເຫັນທີ່ມັນດີ ສາວຊີກໍນຳເອົາມາເວົ້ານະ ມັນກໍບໍ່ແມ່ນການທີ່ແບບວ່າເຮົາໄປຈັ່ງໃດນະ ໄປຍ້ອງ ໄປອັນນັ້ນຈົນເກີນໄປ. ເຂົາຍ້ອງກະຊິເປັນອີ່ຫຍັງທຸກຄົນ ຍ້ອງນະ ທຸກຄົນເຂົ້າໃຈບໍ່? ແບບຊົມເຊີຍ ແບບຢາກວ່າອວຍຈັ່ງຊີ້ນະ ເພິ່ນບອກວ່າຢ່າອວຍ ຢ່າອວຍຫຼາຍເນາະ. ບໍ່ຮູ້ວ່າເປັນການທີ່ແບບວ່າຍອມຮັບຄວາມຈິງບໍ່ໄດ້ ຫຼືວ່າຫຍັງເນາະທຸກຄົນ. ຄືບໍ່ແມ່ນວ່າແຕ່ວ່າສາວຊີ ຄັນໃຜມານີ້ນະ ບໍ່ແມ່ນແຕ່ວ່າປະເທດໄທ ໄປປະເທດອື່ນຄືກັນ ແມ້ແຕ່ສາວຊີຢູ່ລາວຍັງບອກວ່າ ທຳມະຊາດບ້ານເຮົາເນາະ ມັນກະເປັນທຳມະຊາດດີ ຢູ່ສະຫງົບງຽບ. ຢູ່ລາວກໍຍັງເວົ້າແບບນີ້ ຄັນມາໄທ ເຮົາເຫັນສິ່ງໃດທີ່ມັນດີ ເຮົາກໍນຳເອົາມາເວົ້າເນາະທຸກຄົນ. ເພິ່ນກໍເລີຍເມັ້ນມາວ່າ ແບບວ່າອີ່ຫຍັງເກາະ ທີ່ເພິ່ນເວົ້າຫັ້ນນະ ຢ່າໄປອັນນັ້ນຄົນອື່ນຫຼາຍເນາະ ຈັ່ງຊີ້ນະ ແບບໃຫຍ່ເພາະຄຳເຂົ້າແມ່ປ້ອນ ບໍ່ແມ່ນວ່າເພາະຄົນອື່ນຈັ່ງຊັ້ນຈັ່ງຊີ້ນະ. ດັ່ງທີ່ແບບວ່າສາວຊີເອງນີ້ໄປອວຍປະເທດໄທວ່າດີແນວນັ້ນດີຈັ່ງຊັ້ນຈັ່ງຊີ້ ເປັນຫຍັງຄືບໍ່ຍົກຍ້າຍຄອບຄົວມາຢູ່ເລີຍ ເພິ່ນວ່າຈັ່ງຊີ້ນະທຸກຄົນ. ມັນກໍບໍ່ໄດ້ງ່າຍເຖິງຂະໜາດນັ້ນເນາະທຸກຄົນ ຊິວ່າຍົກຍ້າຍມາ ຄັນມັນງ່າຍນະ ມາເກືອບເຄິ່ງປະເທດແລ້ວ ຂ້ອຍຊິບອກໃຫ້ເນາະ. ຍ້ອນວ່າຄວາມເປັນຈິງນະ ຄືເຮົາເປັນຄົນລາວ ເຮົາເກີດຢູ່ຝັ່ງນັ້ນເນາະ ຢ່າວ່າແຕ່ເກີດຢູ່ຝັ່ງນັ້ນ ແທບຈະໄປທາງໃດກະເນາະ ດຽວນີ້ຫາ ໜຸ່ມໄທສາວລາວຈົດທະບຽນກັນແຊວໆ ລູກຫຼານກະບາງເທື່ອກະເກືອບຊິກັບຄອບຄົວ ທຸກຄອບຄົວ ເອົາຊື່ທີ່ແບບມີແຟນທາງຝັ່ງນີ້ ຄັນຊິເວົ້າເນາະ ຄັນຊິເວົ້າແລ້ວຫັ້ນນະທຸກຄົນ. ແຕ່ວ່າໃນການທີ່ອວຍ ສາວຊີກໍບໍ່ໄດ້ອັນນັ້ນດອກ ເຫັນສິ່ງໃດມັນດີ ສາວຊີກໍນຳມາເວົ້າສູ່ຟັງຫັ້ນນະ ບໍ່ແມ່ນວ່າ ບາງຄົນນີ້ກໍຢ່າອວຍຫຼາຍ ຮູ້ຢູ່ດອກຈັ່ງຊີ້ນະທຸກຄົນ ບໍ່ຕ້ອງເວົ້າ. ຄືເຮົາເປັນຄົນໃນໂລກອອນລາຍເນາະ ພໍເຮົາເຫັນຫຍັງເຮົາກໍຢາກນຳເອົາມາເລົ່າເນາະທຸກຄົນ. ແລ້ວກະແຕ່ວ່າສາວຊີກໍບໍ່ໄດ້ຄິດອີ່ຫຍັງໃດທຸກຄົນ ແຄ່ຢາກອອກມາອະທິບາຍໃຫ້ຟັງໃນການທີ່ແບບວ່າເປັນຫຍັງເຮົາເຫັນນັ້ນເຫັນນີ້ ເຮົາເຖິງຖ່າຍລົງ ກໍຄືເຮົາມາເຫັນໃນສິ່ງທີ່ມັນດີເນາະ ວ່າມັນເປັນຈັ່ງຊີ້ນະ ແຕ່ວ່າຄືແບບເຮົາມີຄວາມແບບປະທັບໃຈເນາະ ແລ້ວກະເຫັນວ່າມັນດີ ກໍເອົາມາເລົ່າສູ່ຟັງ. ຄືອັນໃດທີ່ດີກໍບອກວ່າດີນະທຸກຄົນ ອັນທີ່ມັນບໍ່ດີກໍບໍ່ດີເນາະ. ກໍແຄ່ນັ້ນເນາະ ບໍ່ໄດ້ທີ່ຈະແບບວ່າ ໂອ້ຍ ອີ່ຫຍັງເນາະ ໄປອວຍແຕ່ປະເທດເພິ່ນຈັ່ງຊີ້ນະ. ຄືບໍ່ຮູ້ວ່າໃນໃຈນະຄິດອີ່ຫຍັງຢູ່ເນາະ ແມ້ແຕ່ວ່າຄົນໃນປະເທດຕົນເອງນະ ແບບວ່າໄປເຈີສິ່ງດີໆແດ່ ແຄ່ນຳເອົາມາເວົ້າ ເປັນຫຍັງຄືຮັບບໍ່ໄດ້ເນາະທຸກຄົນ ງົງແຮງເນາະ. ຜູ້ຄົນທີ່ໄປເກົາຫຼີ ໄປປະເທດອື່ນໆເນາະ ບໍ່ແມ່ນວ່າແຕ່ນັ້ນນະ ຫຼາຍປະເທດ ເຂົາກໍຍັງຖ່າຍແບບເວົ້າໃນສິ່ງທີ່ດີໆລົງມາເນາະ. ອັນນີ້ເຮົາກໍມາປະເທດໄທ ອັນນີ້ມັນຢາກມືດໆເນາະທຸກຄົນ ເພາະຝົນກໍຈະມາ ລົມກໍມາບັດນີ້ເນາະທຸກຄົນ. ກໍໃກ້ເວລາຈະເຂົ້າງານແລ້ວແຫຼະເນາະ. ນັ້ນແຫຼະ ເພິ່ນກະເວົ້າຈັ່ງຊັ້ນເນາະ ຄືແບບມັນສື່ໃຫ້ເຫັນນະທຸກຄົນ ເຂົ້າໃຈບໍ່? ບໍ່ຢາກນຳມາເວົ້າແບບອັນນັ້ນດອກເນາະ ແບບວ່າຄືວ່າສາວສີນີ້ໃຫ້ມີການທີ່ແບບວ່າມີບັນຫາອີ່ຫຍັງຈັ່ງຊີ້ນະ ບໍ່ເຄີຍເນາະທຸກຄົນ. ສາວສີບໍ່ເຄີຍທີ່ຈະແບບວ່າໃຫ້ລາວໄທແບບວ່າມີບັນຫາແບບດ່າອີ່ຫຍັງກັນເນາະ ແລ້ວກະມີບັນຫາກັນຊີ້ ຄືສິ່ງທີ່ເຫັນກໍຄືແບບຢາກໃຫ້ຊ່ວຍເຫຼືອເຊິ່ງກັນແລະກັນ ແບບເປັນພີ່ນ້ອງກັນ ດັ່ງທີ່ເພິ່ນວ່າໄທລາວເປັນພີ່ນ້ອງກັນຫັ້ນນະເນາະ. ຄືແບບວ່າຢູ່ຝັ່ງລາວມີບັນຫານ້ຳຖ້ວມ ຫຼືຄົນຕິດອີ່ຫຍັງຢູ່ໃນຖ້ຳແມ່ນບໍ່ ກໍຊ່ວຍເຫຼືອກັນ. ຄັນສົມມຸດວ່າຝັ່ງໄທເນາະ ເຮົາກໍອາດຈະຊ່ວຍເຫຼືອໄດ້ນິດໆໜ້ອຍໆ ເພາະວ່າເພິ່ນອັນນັ້ນຢູ່ແລ້ວຫັ້ນນະທຸກຄົນ. ກໍຢາກໃຫ້ຊ່ວຍເຫຼືອເຊິ່ງກັນແລະກັນ ຜູ້ໃດຊິມັກມີບັນຫາເນາະທຸກຄົນ ບໍ່ໄດ້ມັກມີບັນຫາດອກ ພຽງແຄ່ຄຳເວົ້າຂອງເຮົານະ ບາງເທື່ອເຮົາພົບເຈີຫຍັງ ເຮົາກໍໄປເລົ່າສູ່ຟັງ ແຕ່ວ່າມັນອາດຈະບໍ່ໄດ້ຕົງກັບໃຈກັບຄົນຄົນນັ້ນຄິດທີ່ຢາກໃຫ້ເປັນຫັ້ນນະເນາະ. ອັນນີ້ກໍເຂົ້າໃຈຫັ້ນແຫຼະ ແຕ່ວ່າຢາກໃຫ້ເຂົ້າໃຈສາວສີວ່າ ບໍ່ໄດ້ມີອະຄະຕິໃນໃຈແບບອັນນັ້ນເນາະ. ກະມີແຄ່ນັ້ນທີ່ເພິ່ນເວົ້າ ກະເຂົ້າໃຈເນາະທຸກຄົນ. ບາງຄົນນີ້ກະບໍ່ມັກ ກະບໍ່ມັກແຮງ ຄົນທີ່ແບບວ່າເຮົາມາແລ້ວເຮົາເຈີສິ່ງດີໆ ແລ້ວເຮົາເວົ້າກໍບໍ່ມັກເນາະ. ນັ້ນແຫຼະ ກະຈະບໍ່ມັກເຈົ້າກະເລື່ອນຜ່ານເນາະ ກະແຄ່ນັ້ນ. ມື້ນີ້ກໍຈະມືດໆແດ່ທຸກຄົນເດີ ຝົນກໍຈະຕົກ. ອັນນີ້ກໍຈະໄປເຂົ້າງານແລ້ວແຫຼະເນາະທຸກຄົນ. ກະຄລິບກໍບໍ່ໄດ້ຍາວປານໃດເນາະ ດຽວເຮົາກໍຈະໄປທຳງານແລ້ວແຫຼະ. ຫຼືສາວສີທີ່ຜ່ານມາເນາະ ເວົ້າອີ່ຫຍັງແບບບໍ່ດີ ຫຼືວ່າຜິດພາດປະການໃດ ກໍຂໍໂທດຂໍອະໄພນຳເນາະທຸກຄົນ. ແຕ່ສາວສີເຊື່ອວ່າ ເຊື່ອໃນຕົວເອງວ່າບໍ່ໄດ້ມີຈິດໃຈອະຄະຕິເຖິງຂະໜາດນັ້ນເນາະ. ເຫັນແຕ່ວ່າເພິ່ນເມັ້ນລົງມາຫັ້ນນະທຸກຄົນ. ເອົ້າ ຄລິບນີ້ກໍສາວສີກໍຈະໄປທຳງານແລ້ວແຫຼະທຸກຄົນ. ຝາກກົດໄລກົດແຊເດີ ເພື່ອເປັນກຳລັງໃຈໃຫ້ເນາະ. ແລ້ວກໍໃຜມີຄວາມຄິດເຫັນຈັ່ງໃດກໍເມັ້ນມາເນາະທຸກຄົນ ວ່າຈັ່ງໃດ. ສຳລັບຄລິບນີ້ກໍຂໍຕົວໄປທຳງານກ່ອນເດີ. ບາຍບາຍ ສະບາຍດີ.